ຊັນເດີ ກາບນາຍ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ມື້ນີ້ກໍຊິໄດ້ໄປຢາມມອງອີກຄືນທີສອງ ພີ່ນ້ອງ. ມາຕໍ່ EP 2 ພີ່ນ້ອງເອີຍ. ຜູ້ວ່າຊິມານີ້ຄືເກົ່າຫຼືບໍ່ ກະໄດ້ເຂົ້າມາເບິ່ງມາຊົມແລ້ວ ກະຢ່າລືມກົດ Subscribe ໃຫ້ເດີພີ່ນ້ອງ ເພື່ອເປັນກຳລັງໃຈ ພີ່ນ້ອງເອີຍ. ຄລິບໜ້າຊິຖ່າຍຄລິບຍາວໃຫ້ພີ່ນ້ອງໄດ້ເບິ່ງ. ແຕ່ມື້ນີ້ກະຊິໄປ ກະຊິບໍ່ໄດ້ຖ່າຍຫຼາຍດອກພີ່ນ້ອງ ຖ່າຍໃຫ້ພີ່ນ້ອງໄດ້ເຫັນຕອນປົດປານັ້ນຢູ່ ພີ່ນ້ອງເອີຍ. ເພາະວ່າຄັນຊິຖ່າຍຫຼາຍແລ້ວມັນກະຊິຍາວ ເພາະວ່າເຮົາໃຊ້ເວລາດົນໃນການປົດປາ ພີ່ນ້ອງ. ປົດຂະໜາດເນາະ ຊິໄດ້ແຕ່ມັນຕາຍ. ມາຢາມຄືນນີ້ກໍດີເລີຍເດ້. ເອີຍ ຈັກວ່າເພິ່ນຊິຖືກ ວ່າເພິ່ນຊິຕາຍ. ໄອ້ປຸ່ມກໍຍັງຕາຍກັນອີກ ໄອ້ປຸ່ມ. ປົດປາ ປົດປາ ຕາຍໝົດປາ ຈະໄດ້ເດ ເຂົ້າແກງກໍບໍ່ມີ. ວານນີ້ຄັນວ່າໄອ້ປຸ່ມໄດ້ແນ່ ໄດ້ລອງເດ້. ຄັນວ່າສຸດມອງແລ້ວແກ້ເດີ ແກ້ແລ້ວມັດແລ້ວໄປແລ່ນແຕ່ພຸ້ນມາ ມັນຈັ່ງໄດ້ປົດນຳກັນ ມັນຈັ່ງ 2 ເຊັນເດີ ກາບນາຍ. ຄືນທີສອງ ພີ່ນ້ອງເອີຍ ຕໍ່ຄືນທີສອງ. ໂອ້ ມີຕົກໃຫຍ່ເນາະ. ຕາຍເດ້. ໂອ້ຍ ຕາຍແລ້ວ ຄືຂອງເຂົາຕິ ຕາຍຄືຂອງທັບຢາ ກໍຊິ ໂອ້ຍ ໃສ່ບໍ່ໄຫວ ຕົວນີ້. ປານິນລ້ວນເລີຍ. ກະສຳລັບຄລິບນີ້ກະຊິລາທ່ານຜູ້ຊົມໄປສ່ຳນີ້ເນາະ ພີ່ນ້ອງເນາະ. ກະຕິດຕາມຄລິບຕໍ່ໄປ ພີ່ນ້ອງ. ໂຊກດີ ພີ່ນ້ອງ.